ຮຽນພາສາຫວຽດກັບຄຳວ່າ ເຮັດ ລາມ. ໂອເຄ ຂໍ້ທີໜຶ່ງ ເຮັດໄດ້ບໍ່? ເຮັດໄດ້ບໍ່? ພາສາຫວຽດເວົ້າວ່າ Có làm được không? Có làm được không? ເຮັດໄດ້ບໍ່? ເຮັດບໍ່ໄດ້ ເຮັດບໍ່ໄດ້ Làm không được, làm không được. ເຮັດບໍ່ໄດ້. ແຕ່ຖ້າວ່າເຮົາເຮັດໄດ້ເດ ພາສາຫວຽດກໍຈະເວົ້າວ່າ ເຮັດໄດ້ ເວົ້າວ່າ Làm được, làm được. ເຮັດໄດ້. ເຮັດແລ້ວ ແລ້ວບໍ່? ພາສາຫວຽດກໍຈະເວົ້າວ່າ Làm xong chưa? Làm xong chưa? ເຮັດແລ້ວ ແລ້ວບໍ່? ຄັນເຮົາຈະເວົ້າວ່າ ເຮັດແລ້ວແລ້ວເນາະ ເຮັດແລ້ວແລ້ວ ພາສາຫວຽດກໍຈະເວົ້າວ່າ Làm xong rồi, làm xong rồi. ເຮັດແລ້ວແລ້ວ. ຄັນເຮົາຈະເວົ້າວ່າ ເຮັດຍັງບໍ່ແລ້ວເນາະ ເຮັດຍັງບໍ່ແລ້ວ ພາສາຫວຽດກໍຈະເວົ້າວ່າ Làm chưa xong, làm chưa xong. ເຮັດແນວໃດ? ເຮັດແນວໃດ? ພາສາຫວຽດເວົ້າວ່າ Làm thế nào? Làm thế nào? ເຮັດແນວໃດ? ເຮັດບໍ່ເປັນ ເຮັດບໍ່ເປັນ ພາສາຫວຽດເວົ້າວ່າ Không biết làm, không biết làm. ກໍຄືບໍ່ຮູ້ເຮັດເນາະ ຄວາມໝາຍຄືເຮົາເຮັດບໍ່ເປັນ ພາສາຫວຽດກໍຈະເວົ້າວ່າ Không biết làm. ໂອເຄທຸກຄົນ ແລະນີ້ກໍຄືບາງຄຳສັບກ່ຽວກັບຄຳວ່າເຮັດໃນພາສາຫວຽດເນາະ. ສຳລັບຜູ້ໃດທີ່ວ່າສົນໃຈຮຽນພາສາຫວຽດເພີ່ມເຕີມ ຢາກຈະຮຽນອອນລາຍເນາະ ດຽວນີ້ເຮົາກໍມີຄອດອອນລາຍ ນັກຮຽນຄົນໃດສົນໃຈທັກ WhatsApp ເພື່ອລົງທະບຽນໄດ້ເນາະ. ແຕ່ຖ້າວ່າຜູ້ໃດທີ່ວ່າບໍ່ສະດວກຮຽນອອນລາຍ ແລ້ວບໍ່ມີເວລາທີ່ວ່າຈະຮຽນໃນຫ້ອງເນາະ ສາມາດຊື້ປຶ້ມຮຽນເອງໄດ້ ໂດຍປຶ້ມ 30 ນາທີ ຮຽນພາສາຫວຽດໂດຍຕົວເອງເນາະ. ປຶ້ມຫົວນີ້ຈະສອນຕັ້ງແຕ່ລະດັບພື້ນຖານຈົນຮອດລະດັບກາງເນາະ. ຮັບປະກັນຮຽນໝົດຫົວນີ້ ສາມາດອ່ານໄດ້ ຂຽນເປັນ ແລ້ວກໍສົນທະນາພື້ນຖານພາສາຫວຽດໄດ້ເນາະ. ໂອເຄ ຜູ້ໃດສົນໃຈທັກໜ້າໂປຣໄຟໄດ້ເລີຍ. ບາຍບາຍ ພົບກັນໃນວິດີໂອຕໍ່ໄປເນາະ. ສຳລັບວິດີໂອຕໍ່ໄປ ໃຜຢາກໃຫ້ກູເຮັດກ່ຽວກັບຫົວຂໍ້ໃດເນາະ ສາມາດຄອມເມັນໃຕ້ວິດີໂອໄດ້ເດີ້. ບາຍບາຍ.